ທາງດ້ານຂ່າວກິລາກັນເພີ່ມຕື່ມນັ້ນເອງທ່ານຜູ້ຊົມເນາະ, ຖືວ່າເປັນສະຫະພັນກິລາຣັກບີ້ ຮ່ວມກັບຫ້ອງການສຶກສາ ແລະ ກິລາເມືອງຄຳ ແຂວງຊຽງຂວາງ ຈັດການແຂ່ງຂັນກິລາຣັກບີ້ລະດັບເຍົາວະຊົນຈຳປາບານທ້າຍລະດູ. ສະຫະພັນກິລາຣັກບີ້ ຮ່ວມກັບຫ້ອງການສຶກສາ ແລະ ກິລາເມືອງຄຳ ແຂວງຊຽງຂວາງ ຈັດການແຂ່ງຂັນກິລາຣັກບີ້ລະດັບເຍົາວະຊົນຈຳປາບານທ້າຍລະດູ ຂຶ້ນໃນວັນທີ 1 ມິຖຸນາ 2025 ທີ່ເດີ່ນກິລາສະໜາມຖາວອນເມືອງຄຳຢ່າງເປັນທາງການ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ເສັງຈັນ ດວງບຸບຜາ ກຳມະການພັກເມືອງ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳ, ມີບັນດາຄູອາຈານ, ທີມງານຣັກບີ້ ພ້ອມດ້ວຍທີມນັກກິລາຣັກບີ້ພາຍໃນເມືອງເຂົ້າຮ່ວມ. ທ່ານນາງ ໄມວາທໍ ຜູ້ປະສານງານກິລາຣັກບີ້ປະຈຳເມືອງຄຳ ໄດ້ໃຫ້ສຳພາດກັບນັກຂ່າວເມືອງຄຳໃຫ້ຮູ້ວ່າ ການແຂ່ງຂັນກິລາຣັກບີ້ໃນຄັ້ງນີ້ປະກອບມີ 12 ທີມ ທີ່ມາຈາກບັນດາໂຮງຮຽນທົ່ວເມືອງຄຳ, ເຊິ່ງການແຂ່ງຂັນໄດ້ແບ່ງອອກເປັນສອງຮຸ່ນ ກໍຄື ຮຸ່ນອາຍຸ 11 ຫາ 13 ປີ ແບ່ງອອກເປັນທີມຍິງແປດທີມ, ທີມຊາຍສອງທີມ, ຮຸ່ນອາຍຸ 14 ຫາ 16 ປີ ແບ່ງອອກເປັນທີມຊາຍສອງທີມ, ມີນ້ອງນ້ອຍທັງໝົດຢູ່ທີ່ 156 ຄົນ, ຍິງ 101 ຄົນ, ໂດຍໄດ້ທຶນຈາກການແຂ່ງຂັນ, ການສະໜັບສະໜູນຈາກສະຫະພັນກິລາຣັກບີ້, ຂໍອະໄພທ່ານຜູ້ຊົມ, ກິລາຣັກບີ້ແຫ່ງຊາດລາວ. ຜ່ານການແຂ່ງຂັນມາເປັນເວລາໜຶ່ງວັນ, ເຫັນວ່າທີມທີ່ວ່າໄດ້ຊະນະເລີດ ທີມຊາຍຮຸ່ນອາຍຸ 11 ຫາ 13 ປີ ໄດ້ແກ່ທີມໄກ່ບ່າວນ້ອຍ ຈອມສີ ມາຈາກໂຮງຮຽນ ມ.ຕົ້ນ ຈອມສີ, ຮອງຊະນະເລີດໄດ້ແກ່ທີມນາແປງສອງ ຊຶ່ງມາຈາກໂຮງຮຽນ ມ.ຕົ້ນ ນາແປນ, ຊະນະເລີດທີມຍິງໄດ້ແກ່ ທິບເທບທິດາໄຟ ມາຈາກໂຮງຮຽນມັດທະຍົມສົມບູນລ່ອງປິວ ປະຖົມລ່ອງຊານ, ຮອງຊະນະເລີດທີມຍິງໄດ້ແກ່ທີມດິນແດງຊຽງຂວາງ, ຂໍອະໄພທ່ານຜູ້ຊົມ, ທີມດິນແດງຊຽງຂວາງ ມາຈາກໂຮງຮຽນ ມ.ຕົ້ນ ຈອມສີ, ທີສາມໄດ້ແກ່ທີມເລມອນ ມາຈາກໂຮງຮຽນປະຖົມສົມບູນດູຊາຍ, ທີສີ່ໄດ້ແກ່ໄລອອນດາວ ມາຈາກໂຮງຮຽນປະຖົມສົມບູນຄຳເໜືອ, ຊະນະເລີດທີມລຸ້ນອາຍຸ 14 ຫາ 16 ປີ ໄດ້ແກ່ ຄິດຕີ້ນ້ອຍ ມາຈາກໂຮງຮຽນມັດທະຍົມສົມບູນລ່ອງປິວ, ຮອງຊະນະເລີດທີມຍິງໄດ້ແກ່ທີມເສືອຕີນໄວ ມາຈາກໂຮງຮຽນມັດທະຍົມສົມບູນນາປ່າ, ໂດຍເປັນກຽດຂຶ້ນມອບລາງວັນຂອງບັນດາຄະນະປະທານການແຂ່ງຂັນ. ຈຸດປະສົງກໍເພື່ອເຮັດໃຫ້ນັກກິລາໄດ້ຍົກລະດັບນຳໃຊ້ທັກສະຄວາມຮູ້ຄວາມສາມາດດ້ານຣັກບີ້ທີ່ໄດ້ຮຽນມາ, ພ້ອມທັງເປັນການເປີດໂອກາດໃຫ້ນັກຮຽນໄດ້ມາພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ສ້າງມິດຕະພາບທີ່ດີລະຫວ່າງໝູ່ເພື່ອນມິດສະຫາຍ ໃນການພັດທະນາຕົນເອງໃຫ້ກ້າວໄປສູ່ສະໂມສອນ ແລະ ທີມຊາດໃນອະນາຄົດ. ປັດຈຸບັນນີ້ ສະຫະພັນຣັກບີ້ເປີດຮັບສະໝັກຄູຝຶກໄວໜຸ່ມຈຳປາບານຣັກບີ້ ປະຈຳສົກປີ 2025 ຢູ່ທີ່ແຂວງວຽງຈັນ, ນະຄອນຫຼວງວຽງຈັນ, ແຂວງຊຽງຂວາງ ແລະ ແຂວງບໍລິຄຳໄຊ. ບໍ່ຈຳເປັນຕ້ອງຮູ້ຈັກ ຫຼື ຫຼິ້ນຣັກບີ້ມາກ່ອນ, ເພາະມີການຝຶກອົບຮົມເປັນຄູຝຶກໃຫ້. ສຳລັບຄົນທີ່ວ່າຜ່ານການຄັດເລືອກ, ພ້ອມທັງມີອຸປະກອນ ແລະ ປຶ້ມຄູ່ມືການສອນໃຫ້ພ້ອມ. ເປີດຮັບສະໝັກຕັ້ງແຕ່ມື້ນີ້ຈົນເຖິງວັນທີ 30 ມິຖຸນາ 2025 ກັນເລີຍນັ້ນເອງເນາະ. ທ່ານໃດທີ່ວ່າມີເງື່ອນໄຂ ຫຼືວ່າຢາກຈະສະໝັກເປັນຄູຝຶກໄວໜຸ່ມຈຳປາບານຣັກບີ້ ກໍສາມາດຕິດຕໍ່ພົວພັນໄປຫາເພິ່ນໄດ້ເອງເນາະ. ເຊິ່ງວ່າລາຍລະອຽດກໍໄດ້ຂຶ້ນທາງດ້ານເທິງໜ້າຈໍນີ້ເລີຍເນາະ ທ່ານຜູ້ຊົມເນາະ, ສາມາດຕິດຕໍ່ພົວພັນກັນໄປໄດ້. ແລະ ຕ້ອງຂໍເຂົ້າໃຈພາບຂ່າວຄັ້ງນີ້ຈາກ ສາຍຄຳ ດົງມາລາ.